ພາໄປເນາະ. ໂດຍ. ໂຕພ້ອມບໍ່ ສົມມຸດວ່າຊິພາໄປມື້ອື່ນນີ້? ພ້ອມຢູ່ ແຕ່ວ່າທາງພ້ອມນະ ແຕ່ວ່າປາດນະ ຖ້າວ່າເປັນກ້ອນບ່າວນະ ກ້ອນບ່າວນະ. ໂດຍ. ກໍແບບຢ້ານແດ່ ແບບຈັກແບບໃດ ແບບຢ້ານຊະວ່າໄປ. ຍັງບໍ່ໄດ້ເວົ້າຮອດຂັ້ນນັ້ນນະນ້ອງ ຄື ໂດຍ. ຄືອ້າຍຊິພາໂຕໄປກວດກ່ອນ ສົມມຸດວ່າໂຕ ແມ່ນ ໄປກວດໂລກຊື່ໆ ຢາກຮູ້ວ່າເປັນໂລກແທ້ບໍ່. ໂດຍ. ເປັນກ້ອນເບົ້າແທ້ບໍ່. ສົມມຸດວ່າໂຕເປັນກ້ອນເບົ້າແທ້ເນາະ ເຮົາກໍຈັ່ງໄດ້ມາ ກັບມາບ້ານກ່ອນຫັ້ນແຫຼະ ເວົ້າງ່າຍໆ ກໍສົມມຸດວ່າມື້ອື່ນເຮົາໄປກວດ ພາໂຕໄປຕອນເຊົ້າເນາະ ກໍຕອນທ່ຽງເອົາ ຕອນທ່ຽງ. ສົມມຸດວ່າຮູ້ຜົນກວດປຶບ ແລ້ວໝໍເພິ່ນວ່າໂຕເປັນກ້ອນເບົ້າແທ້ ກ້ອນເບົ້າໃນມົດລູກບໍ ຄືວ່າກ້ອນເບົ້າໃນອັນ ນອກ ນອກມົດລູກ ໝໍເພິ່ນວ່າຕ້ອງໄດ້ຜ່າຕັດເດີ. ໂດຍ. ເຮົາກໍ ເພາະວ່າຕອນນີ້ນ້ອງບໍ່ໄດ້ເຈັບແຮງເນາະ ບໍ່ໄດ້ເຈັບເລີຍແຫຼະ. ບໍ່ ບໍ່ໄດ້ເຈັບ. ເຮົາກໍຍັງອັນນັ້ນຢູ່ພີ່ນ້ອງ ເພາະວ່າມັນເປັນເຂດເລັ່ງດ່ວນເນາະ. ໂດຍ. ເຮົາກໍຕ້ອງມາ ກວດຢູ່ລາວ ຊິກວດຢູ່ບ້ານເຮົາວ່າຊັ້ນຊະເນາະ. ໂດຍ. ແລ້ວກໍມື້ອື່ນເລີຍນີ້ໄດ໋ພີ່ນ້ອງ ຄັນວ່າຊິກວດຢູ່ບ້ານເຮົາ ກໍຊິພານ້ອງເພິ່ນໄປມື້ອື່ນເລີຍ ໃຫ້ມັນຮູ້ກັນໄປເລີຍວ່າເປັນຫຍັງ ໂລກຫຍັງກັນແທ້ເນາະ ກະທຳ. ເອົາ ມາພີ່ນ້ອງ ນີ້ເນາະ ເປີດພາບມາກໍເຫັນໜ້ານ້ອງນ້ອຍແພ້ເລີຍພີ່ນ້ອງເອີຍ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໃສ ຊິແລ້ວລະບໍ່? ໂດຍ. ນ້ອງເພິ່ນຕຳເຂົ້າຂົ້ວ ຂົ້ວເຂົ້າຂົ້ວຕຳໄວ້ເນາະ. ໂດຍ ຕຳເຂົ້າຂົ້ວໄວ້ເພື່ອໃສ່ກິນຫຍັງກິນນະ ມີແຕ່ໃສ່ ເຮັດຢູ່ເຮັດກິນຫັ້ນແຫຼະ ບາງເທື່ອມີລາບຊົງລາບຊີ້ນ ໂດຍ ລາບຊົງລາບຊີ້ນກິນມັນກະສະບາຍ ເຄື່ອງບໍ່ຄົບມັນກະຂາດນັ້ນຂາດນີ້ກະຍາກ ກໍໄວ້ໃຫ້ແດ່ ເວລາເຮົາຊິເຮັດຢູ່ເຮັດກິນ ຖາມຫາມີໂລດ ມັນກະບໍ່ເສຍເວລາ. ເອົາ ພີ່ນ້ອງເນາະ ກ່ອນອື່ນເບິດກໍກາບທັກທາຍສະບາຍດີເດີພີ່ນ້ອງເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ພົບພໍ້ກັນກັບນ້ອງພັດໄຊ ຊ່ວງຄ່ອຍຄ່ຳລົງແລງພີ່ນ້ອງເອີຍເນາະ. ຢູ່ທີ່ບ້ານທີ່ເຮືອນຂອງນ້ອງນ້ອຍພີ່ນ້ອງເນາະ ມາມື້ນີ້ຊ່ວງແລງໆແດ່ພີ່ນ້ອງເອີຍ. ໃຫ້ກັນກົມຫົວ ເຂົ້າປາກເຂົ້າດັງ. ແມ່ນວ່ານ້ອງເພິ່ນເອົາເສື້ອປົກເຫັນຈັ່ງໃດພີ່ນ້ອງເນາະ ແມງໝີ່ ແມງໝີ່ເຂົ້າດັງ ເຂົ້າດັງ ແມງອັນນັ້ນ ມັນຜູ້ດຽວ ມັນແມງໝີ່ ແມງຂີ້ໜ້າ. ມັນກໍແມງດອກ ມັນຕອມພີ່ນ້ອງເອີຍ ຕອມດັງ ເຂົ້າຮອດດັງ. ເອົາເສື້ອປົກ ຕອມເບິດ ນ້ອງພັດໄຊກໍຕອມ. ເອົາ ໃຫ້ນ້ອງເພິ່ນຕຳເຂົ້າຄົງເຂົ້າຂົ້ວແລ້ວກ່ອນເນາະ ກະມື້ນີ້ກະມີແນວມາຄຸຍຢູ່ເນາະ ມີຫຼາຍເລື່ອງຢູ່ ຊິມາເວົ້າກັບນ້ອງເພິ່ນ ເລື່ອງຮັກຊົງຮັກສາເຮົານີ້ແຫຼະ. ໃສ ຢູ່ກັບໃຜອັນນີ້? ຢູ່ກັບພໍ່. ຢູ່ກັບພໍ່. ແມ່ຍັງບໍ່ໄດ້ມາແຕ່ບ້ານເລີຍ? ຍັງ ແມ່ເຮັດທາງ ໄປເຮັດທາງເບິ່ງ ກໍເຮັດທາງເບິ່ງ. ເຂົ້າບ້ານລະວຽກຫຼາຍ. ບໍ່ເຂົ້າລະກະໄຄແດ່ ມັນໄກໝູ່. ລາວຍັງບໍ່ໄດ້ອອກມາເລີຍບໍ່ ຕັ້ງແຕ່ສອງສາມມື້ພຸ້ນ? ຍັງ. ເຂົ້າມານອນບ້ານເລີຍເນາະ. ໂດຍ ຊິອອກມາໝູ່ກະ ຮ້ອນແຮງພີ່ນ້ອງ ໂອ້ຍ ອາກາດບໍ່ໄຫວອີ່ຫຼີ ຮ້ອນກະດອກກະເດຍ. ຄັນ 45 ອົງສານີ້ ເຈົ້າວ່າຢູ່ບໍ່ໄດ້ເລີຍປະເທດລາວເນາະ. ນັ້ນແຫຼະ. ມື້ວານນີ້ເທົ່າໃດ? 38 39 ມື້ນີ້ 39 ມື້ວານນີ້ກໍ 38 39 ຄືກັນ ລື່ນໆເນາະ. ຊ້ຳໆກັນ. ມື້ອື່ນເຈົ້າຄິດວ່າ 40 ກໍບໍ່ຈັກມື້ອື່ນ. ຈັ່ງຫວະ ແຕ່ນີ້ຍັງຢູ່ແທບບໍ່ຢາກໄດ້ເນາະ. ໂດຍ ເປີດພັດລົມນ້ອຍນະພີ່ນ້ອງ. ຍັງຮ້ອນ. ນີ້ ອາຍພັດລົມນ້ອຍໆນີ້ ເປີດໃສ່ຢູ່ຮົ່ມນີ້ ເປີດວູໆ ອອກຮ້ອນໜ້າ ແສບຮອດໜ້າ. ຢູ່ແທບຊິບໍ່ໄດ້ທຸກມື້ນີ້. ແມ່ກໍບໍ່ໄດ້ອອກມາເລີຍເນາະ. ຈັກເປັນແນວໃດຕົ້ນໝາກຫອກໝາກຫຸ່ງເຮົາ ເຈົ້າວ່າຕາຍເບິດແລ້ວບໍ່ຈັກບໍ່? ແມ່ບໍ່ໄດ້ຢູ່ ມີຄົນປົວລະບັດຢູ່ບໍ່? ພັນ ໄດ້ແລ້ວມັ້ງ. ພໍແລ້ວ ກະ ເອົາແຕ່ຜູ້ດຽວແຫຼະ ນີ້ກະຕຸກໄວ້ບັດນີ້. ເຮີ້ຍ ບໍ່ເປັນຊ້ຳ ຫາຍນີ້ບໍ່ເປັນເລີຍ ບໍ່ໄດ້ຜົວໂລດຊັ້ນນີ້. ໄດ້. ເຢຍຊ້ຳ ເຂົ້າເຢຍຫານັ້ນເດ້ ຫາໄດ້ຜົວຕະເລເດ້. ຫາເຢຍເລີຍ ຜົວຕະໂລບາດນີ້ ເຢຍເລີຍ ຕາສຽກບາດນີ້ ຄົບຕາ. ເຢຍເບິດເລີຍ ສະຫຼຸບໄດ້ຜົວຕະໂກນເນາະ ບໍ່ເຕັມຊ້ຳ. ຮຽບຮ້ອຍເນາະ ເອົາໄວ້ກ່ອນ ຮຽບຮ້ອຍ ໄປເບິ່ງອັນນະດູ ສະເບິ່ງບັດນີ້ ໄປ ໄປເບິ່ງອັນສວນກ່ອນດູ ເປັນແນວໃດ. ເພິ່ນມາໃສ່ກັບມາ ບໍ່ໄດ້ສູ່ເຮົາເບິ່ງພີ່ນ້ອງເອີຍ. ສະບາຍດີເດີ. ເຮີ້ຍ ເຫັນແຕ່ຫຍ້າ. ຫຶ? ເຫັນແຕ່ຫຍ້າ. ເຫັນແຕ່ຫຍ້າ. ຫຍ້າຫຼາຍ. ໂອ້ຍ ເດ້ ມັນກໍຕິດຢູ່ແທ້ໆ ມັນກໍຕິດ ຕິດຕົວນ້ຳຖືກແລ້ວອ້າຍນີ້. ເອີ. ຕົ້ນກ້ວຍກໍເປັນແລ້ວ ຕົ້ນກ້ວຍກໍ ຕົ້ນມ່ວງກໍອອກດອກແລ້ວ ອອກດອກ. ຕົ້ນກ້ວຍກໍຕິດເນາະ. ໂດຍ. ຕົ້ນໝາກຫຸ່ງກໍຕິດໄປແລ້ວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຫຼືອຫົກ ຫົກກົກ ພີ່ນ້ອງເອີຍ. ຄືຊິໃຫຍ່ຢູ່ເນາະ. ໂດຍ ນ້ຳຖືກເດ້ ແລ້ວກໍຊຸ່ມນີ້. ນີ້ແມງນະບໍ່ຕາມມາເດ້ ແມ່ນບໍ່? ເອີ ບໍ່ໄດ້ຕາມມາເດ້. ຫາບ່ອນລົມກັນກ່ອນຊະພີ່ນ້ອງເອີຍ. ໃສ່ເຮົາບາດນີ້ ຄັນໜ້າພຸ້ນ ຊິແດດເດ້. ໃສ່ຜູ້ບໍ່ ຮົ່ມກໍທັນຜູ້ບໍ່? ໃຊ່ ຮົ່ມບໍ່ທັນ. ຜູ້ ຜູ້ບໍ່ມອງຜູ້ ຜູ້ກໍທັນຜູ້ ມອງຜູ້ກໍທັນ. ໄປ. ຫົວ ໄປ ໄປ. ມື້ນີ້ມີໃຜແດ່ມາຫາ? ເຂົາບ່າວນິວ. ເຂົາບ່າວນິວ ໝູ່ລາວ. ບ່າວນິວກັບໝູ່. ໂດຍ. ມາຄ່ຳແດ່ພີ່ນ້ອງເອີຍມື້ນີ້. ໂດຍ. ເພື່ອແວ່ພຸ້ນແວ່ພີ້ພີ່ນ້ອງເອີຍ. ໄປຫາພໍ່ຊ່າງ ໄປຫາສາວແຕ໋ວແດ່ພີ່ນ້ອງເອີຍ. ໂດຍ. ທີແລກວ່າຊິພາສາວແຕ໋ວເພິ່ນນັ້ນໄປຫ້ອງການນັ້ນຢູ່ ແຕ່ນ້ອງພັດໄຊບໍ່ຮູ້ພີ່ນ້ອງເນາະ. ຫ້ອງການໄຟຟ້າຫັ້ນນະພີ່ນ້ອງ ລາວຊິໄປອັນແປງໄຟລາວພີ່ນ້ອງເນາະ. ໄດ້ຮົ່ມມະຂາມພຸ້ນແຫຼະ ຢືມຮົ່ມແດ່. ເອີ ຂ້ອຍລືມບອກສາວເບວ ອັນນັ້ນເດ້ ໂທລະສັບເຈົ້າມັນຕັດແລ້ວລະໄປຈັກ. ເອີ ມາ ນັ່ງນີ້ແຫຼະ ນ້ອງນ້ອຍ ມາ. ເອີ ຂີ້ງົວຊ້ຳ. ໂອເຄ. ເອົາ ພີ່ນ້ອງເອີຍເນາະ ມາເຂົ້າເລື່ອງກັນເລີຍບາດນີ້. ບໍ່ສຶກສາເສຍເວລາ. ໂດຍ ກໍຄື ກ່ອນອື່ນຖາມອາການຕົວວ່າເປັນແນວໃດອາການຕອນນີ້? ບໍ່ໄດ້ເຈັບ. ບໍ່ໄດ້ເຈັບແລ້ວ. ໂດຍ. ແລ້ວກໍເລືອດກໍແຕ່ໄດ້ເຮົາກິນເຮົາໄມ້ນະເນາະ. ແຕ່ວ່າໄດ້ເປັນທິດແລ້ວບໍ່ຈັກ. ມັນກໍບໍ່ເປັນປົກກະຕິດີ ຕອນເຮົາບໍ່ໄດ້ນະ 3 ມື້ມັນເປັນ 3 ມື້ມັນເປັນ. ນີ້ແຫຼະ ປະມານທິດໜຶ່ງແຫຼະ ທິດກວ່າແລ້ວບໍ່. ແລ້ວກໍຍັງບໍ່ເຫັນເປັນ ຖ້າວ່າໝົດເດືອນນີ້ ເດືອນນີ້ນະມັນບໍ່ເປັນ ຈັ່ງໄປເປັນເດືອນໜ້າ ກໍສະແດງວ່າມັນປົກກະຕິ. ຄັນວ່າເບິດເດືອນນີ້ ເດືອນນີ້ນະ ໂຕເປັນຈັກເທື່ອ? ເດືອນນີ້ນະ ຕັ້ງແຕ່ຕົ້ນເດືອນມາ ຕັ້ງແຕ່ຍັງບໍ່ໄດ້ກິນຍົງກິນຢາພຸ້ນແຫຼະ. ຕັ້ງແຕ່ ຕັ້ງແຕ່ຕົ້ນເດືອນເລີຍ ເປັນຈັກເທື່ອແລ້ວ? ສາມ. ເດືອນນີ້ຫາເປັນສາມເທື່ອແລ້ວ. ໂດຍ ແຕ່ວ່າ ແລ້ວບັດນີ້ເທື່ອສຸດທ້າຍ ເທື່ອທີສາມຫາຢຸດເລີຍເນາະ. ໂດຍ ຍັງບໍ່ເຫັນເປັນ. ຖ້າວ່າເດືອນນີ້ເຮົາເປັນແລ້ວເນາະ ຈັ່ງໄປເປັນເດືອນໜ້ານະ ຖືວ່າປົກກະຕິ. ສົມມຸດວ່າເດືອນໜ້ານີ້ ບໍ່ ເປັນ ຂໍໂທດເດີ ວັນທີໃດຈື່ຢູ່ບໍ່ ໂຕເປັນແຕ່ລະເດືອນ? ບໍ່. ຍັງບໍ່ຮູ້ຮອດອັນ ຕົວເອງເປັນຊ້ຳວ່າ ອັນ ວັນທີໃດ ວັນທີໃດ? ບໍ່ ບໍ່ໄດ້ຮູ້ ໄປເບິ່ງເລີຍນະ. ແຕ່ຖ້າເຮົາກິນທາງໄມ້ມານີ້ກໍບໍ່ເຫັນເປັນນະ. ກາງເດືອນບໍ່ ກໍຕົ້ນເດືອນເລີຍ? ແບບໃດ? ກໍມັນເປັນຫັ້ນນະ ບໍ່ຈື່ເລີຍ ຕັ້ງແຕ່ຕອນຍັງບໍ່ທັນໄດ້ເຈັບບໍ່ໄດ້ຫຍັງຫັ້ນນະ. ເຮົາບໍ່ເຂົ້າໃຈ. ເອົາແບບວ່າຕັ້ງແຕ່ຕອນໂຕຍັງບໍ່ທັນໄດ້ເປັນໂລກແບບຊີ້ຫັ້ນນະ ແຕ່ກີ້ຫັ້ນເປັນຊ່ວງປະມານຕົ້ນເດືອນຄືກາງເດືອນຊະ? ຈັກ ອັນນີ້ກໍປະມານຫວ່າງຕົ້ນເດືອນເລີຍບໍ່ ຫຼືຫຍັງ ເຮົາກໍບໍ່ຮູ້. ມື້ມັນກໍເປັນແບບອີງຕາມທີ່ມັນຊິເປັນນະ. ໂອເຄ ໂອເຄ ເອົາ ຜ່ານໄປພີ່ນ້ອງເນາະ ເລື່ອງນີ້. ກໍຄືເວົ້າງ່າຍໆ ກໍພັງເບິ່ງເນາະ ພັງເບິ່ງ ໂດຍ ປະມານເດືອນໜ້າ. ໂດຍ. ຄັນແນວວ່າມັນກັບມາເປັນເດືອນລະເທື່ອ ກໍຄືປົກກະຕິເນາະ. ໂດຍ ແມ່ນແຫຼະ. ໃຫ້ອັນວ່າມັນຖືກກັບໄມ້ບໍ່ ຫຼືວ່າແນວໃດ? ເຮົາກໍກິນຢາລົງໄປນີ້ເດ້. ໂອເຄຊະເນາະ ແລະບັດນີ້ ເລື່ອງວ່າຊິພານ້ອງນ້ອຍໄປກວດພີ່ນ້ອງເນາະ. ໂດຍ. ທີແລກຄຸຍກັນຕົກລົງກັນວ່າຊິໄປກວດຢູ່ໄທເນາະ. ໂດຍ ໄປກວດຢູ່ມຸກ. ວ່າຊິໄປກວດຢູ່ມຸກພີ່ນ້ອງເອີຍ ແລະບັດນີ້ກໍມີການປ່ຽນແປງແດ່ພີ່ນ້ອງເນາະ. ໂດຍ. ກໍໄດ້ຄຸຍກັນກັບທີມງານພີ່ນ້ອງ ປຶກສາກັນ ແລ້ວບັດນີ້ເພິ່ນວ່າ ທາງບ່າວນິວພີ່ນ້ອງເນາະ ເພິ່ນວ່າ ເພິ່ນສົ່ງມາຖາມນ້ອງບັດໄຊວ່າ ພານ້ອງນ້ອຍມາກວດຢູ່ໂຮງໝໍ ອັນ ບ້ານເຮົານີ້ບໍ່ວ່າ. ຢູ່ໃນເຊໂນນີ້ບໍ່? ແມ່ນ ກະຕິດກັນເລີຍກັບຮ້ານອ້າຍ. ໂດຍ. ອັນນີ້ຄືໂຮງໝໍ ອັນນີ້ຮ້ານອ້າຍ. ໂດຍ. ແນວວ່າໄປກວດເບິ່ງພີ່ນ້ອງເນາະ ສົມມຸດວ່າໄດ້ ອັນ ນ້ອງນ້ອຍນີ້ ໝໍເພິ່ນວ່າເພິ່ນເປັນກ້ອນເບົ້າອີ່ຫຼີ. ໂດຍ. ເຮົາກະຊິໄດ້ເຮັດອີ່ຫຍັງພີ່ນ້ອງ ນ້ອງບັດໄຊກໍບໍ່ຮູ້ ເຮັດໃບອັນຫຍັງ ອີ່ຫຍັງເພິ່ນເອີ້ນ ໃບຢັ້ງຢືນ. ໃບຢັ້ງຢືນ ແບບເຮົາເຈັບເຮົາເປັນມານີ້ກະບໍ່ໃຫ້ໂທດອ້າຍເດ້ ແບບນີ້ນະ ກະບໍ່ໃຫ້ຕິອີ່ຫຍັງປະມານນີ້ແຫຼະ ເຮົາເຕັມໃຈໄປເດ້ ແບບນີ້ແຫຼະ ແຕ່ເຮົາກະໄປກັບ ວ່າແມ່ນກັບໃບອັນຍິນຍອມບໍ່ພີ່ນ້ອງເນາະ. ໂດຍ ແບບວ່າ ແມ່ນແຫຼະ ຄືນ້ອງບັດໄຊ ແລ້ວກໍທາງທີມງານນີ້ ມາຊ່ອຍນ້ອງນ້ອຍນີ້ດ້ວຍຄວາມຫວັງດີ. ໂດຍ. ສົມມຸດວ່າພາໄປຮັກສາແລ້ວ ເປັນຫັ້ນເປັນນີ້ນີ້ ກໍບໍ່ໃຫ້ໂທດຊຸມອ້າຍເນາະ. ໂດຍ ແມ່ນແຫຼະ. ແບບວ່າ ຄັນສົມມຸດວ່ານ້ອງນ້ອຍເປັນ ເວົ້າຂໍໂທດນຳ ເວົ້າຂໍອະນຸຍາດແມ່ນເນາະ ເປັນໜັກເປັນແຮງຊະພີ່ນ້ອງເນາະ ສົມມຸດວ່າເກີດເລື່ອງແບບບໍ່ຄາດຄິດຫັ້ນນະ. ໂດຍ. ແລະບໍ່ໃຫ້ໂທດຊຸມອ້າຍຫັ້ນນະ. ໂດຍ. ກໍຄືຊິເຂົ້າໃຈເນາະ ເຈົ້າກໍເນາະ. ໂດຍ ເຂົ້າໃຈຢູ່. ແລ້ວກໍໃຫ້ ເຮົາກໍຖາມເພິ່ນ ແລ້ວກໍໃຫ້ນ້ອງເພິ່ນໄປເຮັດໃບອີ່ສັງ ແຈ້ງນາຍບ້ານເນາະ ພີ່ນ້ອງເອີຍເນາະ. ໂດຍ. ແລ້ວເຮົາກໍພານ້ອງເພິ່ນໄປກວດ ພີ່ນ້ອງເອີຍ. ມີແຕ່ວ່າ ຄັນວ່າຊິໄປກວດຢູ່ບ້ານເຮົານີ້ ໄປມື້ອື່ນເລີຍ ອ້າຍວ່າ. ໄປມື້ອື່ນ. ເອົາ ຄັນແນວວ່າຊິໄປກວດຢູ່ບ້ານເຮົາ ຢາໂຕຫາໂຕຍັງກິນຢູ່ບໍ່? ກິນຢາ. ຢາຕົ້ມນະກະ ກິນ. ນັ່ງນຳນ້ອງເພິ່ນກໍໄດ້. ມື້ນີ້ນ້ອງບໍ່ໃສ່ຂໍ້ກ້ອງພີ່ນ້ອງເອີຍ ຢາກໄປກັບນ້ອງນ້ອຍເພິ່ນນັ່ງກັນ. ໂອເຄ ແດດຄຸຍກັນຫັ້ນແຫຼະເນາະ ກະໃສ່ຮອດເວົ້າໃສ່ກິນ ເວົ້າຮອດ ອັນ ຊິພາໄປເນາະ. ໂດຍ. ໂຕພ້ອມບໍ່ ສົມມຸດວ່າຊິພາໄປມື້ອື່ນນີ້? ພ້ອມຢູ່ ແຕ່ວ່າທາງພ້ອມນະ ແຕ່ວ່າປາດນະ ຖ້າວ່າເປັນກ່ອນໄປ ກ່ອນເວົ້ານະ ກ່ອນເວົ້ານະ. ໂດຍ. ກໍແບບຢ້ານແດ່ ແບບຈັກແບບໃດ ແບບຢ້ານຊະວ່າໄປ. ຍັງບໍ່ໄດ້ເວົ້າຮອດຂັ້ນນັ້ນນະນ້ອງ ຄື ໂດຍ. ຄືອ້າຍຊິພາໂຕໄປກວດກ່ອນ ສົມມຸດວ່າໂຕ ແມ່ນ ໄປກວດໂລກຊື່ໆ ຢາກຮູ້ວ່າເປັນໂລກແທ້ບໍ່. ໂດຍ. ເປັນກ້ອນເບົ້າແທ້ບໍ່ ສົມມຸດວ່າໂຕເປັນກ້ອນເບົ້າແທ້ເນາະ ເຮົາກໍຈັ່ງໄດ້ມາ ກັບມາບ້ານກ່ອນຫັ້ນແຫຼະ ເວົ້າງ່າຍໆ ກໍສົມມຸດວ່າມື້ອື່ນເຮົາໄປກວດ ພາໂຕໄປຕອນເຊົ້າເນາະ ຄືຕອນທ່ຽງ ເອົາ ຕອນທ່ຽງ. ສົມມຸດວ່າຮູ້ຜົນກວດປຶບ ແລ້ວໝໍເພິ່ນວ່າໂຕເປັນກ້ອນເບົ້າແທ້ ກ້ອນເບົ້າໃນມົດລູກບໍ ຄືວ່າກ້ອນເບົ້າໃນ ອັນ ນອກ ນອກມົດລູກ ໝໍເພິ່ນວ່າຕ້ອງໄດ້ຜ່າຕັດເດີ. ໂດຍ. ເຮົາກະ ເພາະວ່າຕອນນີ້ນ້ອງບໍ່ໄດ້ເຈັບແຮງເນາະ ບໍ່ໄດ້ເຈັບເລີຍແຫຼະ. ບໍ່ ບໍ່ໄດ້ເຈັບ. ເຮົາກະຍັງອັນນັ້ນຢູ່ພີ່ນ້ອງ ເພາະວ່າມັນເປັນເຂດເລັ່ງດ່ວນເນາະ. ໂດຍ. ເຮົາກະຕ້ອງມາປຶກສາຫາລືກັນອີກກ່ອນ. ໂດຍ. ວ່າຊິເອົາແນວໃດຕໍ່ຫັ້ນນະ ວ່າຕົກລົງຊິໄປຜ່າມື້ອື່ນມື້ຮື ຈັ່ງວ່າກັນໂຕນັ້ນຫັ້ນນະ. ໂດຍ. ແຄ່ມື້ ສະແດງວ່າໂຕພ້ອມແລ້ວ ມື້ອື່ນນີ້ ຄັນວ່າຊິໄປກວດຢູ່ບ້ານເຮົາກະໄປມື້ອື່ນເລີຍ. ໂດຍ. ເພາະວ່າ ມື້ອື່ນບັດ ແມ່ຊິໄດ້ມາຢູ່ບໍ່? ບໍ່ມາກໍມີແຕ່ແມ່ໂຕນອນນຳກັນເນາະກັບໂຕ. ແມ່ນ. ແຕ່ວ່າຢູ່ບ້ານມື້ແລງໂຕເຂົ້າແລ້ວວະ. ແມ່ນ. ບໍ່ ຢ່າລາວໄປເຮັດທາງຫັ້ນນະ. ວ່າເຮັດທາງລາວກໍບໍ່ໄດ້ມາ. ບໍ່ເດ້ ລາວບໍ່ໄດ້ມານາໃດ ແຕ່ກະມື້ນະ. ບໍ່ ລາວເມືອນອນບ້ານ ລາວບໍ່ໄດ້ນອນນຳກັນບໍ່ ເສົາກາງຄືນມາ? ນອນນຳກັນ. ກະສົມມຸດວ່າຊິໄປມື້ອື່ນ ໂຕກໍບອກລາວວ່າມື້ອື່ນນີ້ ເຂົາ ອ້າຍໆເພິ່ນຊິພາເຮົາໄປກວດໄດ້ແມະ ວ່າຊີ້. ໂຕກໍບອກລາວວ່າ ມີແຕ່ໃຫ້ເຈົ້າເຂົາໄປບອກພວກໃນບ້ານ ພວກເຮົາໃນບ້ານ ຄືວ່າໃຫ້ພໍ່ ຄືວ່າໃຫ້ອ້າຍກໍໄດ້ໄປເຮັດແທນ ໂຕນັ້ນນະ. ໂດຍ. ຄືວ່າຄັນອັນນັ້ນກໍລາ ເພາະວ່າໂຕນີ້ຈຳເປັນກວ່າເດ້ ເຮົາກໍຕ້ອງເອົາຊີວິດຢູ່ແຫຼະ. ຄືວ່າຄັນວ່າເພິ່ນລາບໍ່ໄດ້ ຄັນວ່າບໍ່ໄປກະ ໄປເຮັດນຳຊົ່ວຄາວ ຫຼືວ່າຊິພາແມ່ເຮົາໄປນຳບໍ່ ຫຼືວ່າຫຍັງ ຫຼືວ່າໃຫ້ເຮົາໄປຜູ້ດຽວ ໄປກວດເບິ່ງຫັ້ນນະ? ກໍແລ້ວແຕ່ ຄັນວ່າຊິໃຫ້ແມ່ໄປນຳກໍໄດ້ ຄືວ່າໂຕຊິໄປຜູ້ດຽວກໍໄດ້. ບັດ ໂຕບໍ່ຢ້ານບໍ່ແລ້ວ ຄັນໄປຜູ້ດຽວ? ຢ້ານຫຍັງ ໄປຜ່າໄປຄ່ະ. ກໍສຸດແລ້ວແຕ່ ຄັນ ເພາະວ່າເຮົາຍັງບໍ່ໄດ້ໄປຜ່າຕັດຫັ້ນນະ. ໂດຍ. ແຕ່ວ່າຄັນແມ່ນວ່າຄັກແນ່ກະ ໄປກັບໃຜກັບແມ່ໄປນຳ ໄປກັບໃຜ ກະຊິ ຄັນວ່າບ່າວນິວເພິ່ນຊິມາຮັບ ກະໃຫ້ບ່າວນິວຫັ້ນແຫຼະ ໃຫ້ເພິ່ນມາຮັບ. ໂດຍ. ຄັນວ່າເພິ່ນບໍ່ມາຮັບ ຄັນເພິ່ນຄາວຽກ ໄດ້ຍິນເພິ່ນເວົ້າມື້ອື່ນ ເຂົາວ່າອີ່ຫຍັງ ເຂົາວ່າ ເພິ່ນວ່າ ຄຳໄດ້ໄປກວດ ອ້າຍຊິພາໄປ ເພິ່ນວ່າ. ແຕ່ວ່າຖ້າໄປຜ່າຕັດອີ່ຫຍັງນີ້ ເພິ່ນຊິເອົາລົດໃຫຍ່ມາຮັບເອົາ ເພິ່ນວ່າແບບຊີ້ໄດ໋. ຖ້າໄປກວດຊື່ໆນະ ເພິ່ນຊິເອົາລົດຈັກເພິ່ນພາໄປ. ແຕ່ວ່າມັນກໍຄະແນນວ່ານັ້ນ ກໍເບິ່ງໆ ຄັນວ່າໂຕໄປຜູ້ດຽວຫາບໍ່ຍາກ ຄັນວ່າໂຕໄປຜູ້ດຽວ ຄະແນນວ່າໂຕຊິເອົາແມ່ໄປນຳຕອນໄປກວດນີ້ກະ ແລ້ວກໍຕ້ອງໃຫ້ເພິ່ນເອົາລົດໃຫຍ່ມາ ຄືຊັ້ນກະ ຈຳເປັນຕ້ອງໄດ້ຈ້າງລົດ. ຄະແນນວ່ານັ້ນກະຈ້າງລົດລົງໄປ. ແມ່ນ. ອາດຊິຈ່າຍໃຫ້ດອກ ຄັນບໍ່ມີເງິນອັນນັ້ນ ດຽວອາດຊິຈັດການໃຫ້ເລື່ອງຄ່າໃຊ້ຈ່າຍອີ່ຫຍັງນະ. ໂດຍ ໂດຍ. ມີແຄ່ວ່າສົມມຸດວ່າເພິ່ນອັນນັ້ນກະມື້ອື່ນເຊົ້າ ຄະແນນວ່າມີລົດຕອນເຊົ້າ ແຕ່ໂຕອັນກັບແມ່ຫັ້ນນະ ຂີ່ລົດແຕ່ໃນບ້ານອອກໄປດົງເຫັນ ໄປຂຶ້ນລົດສາຍທາງ ໄປເປັນຢູ່ລະຫວາ? ເປັນຢູ່ ເປັນຢູ່. ແລ້ວກໍໄປ ແລ້ວກໍບອກເພິ່ນວ່າໄປລົງຢູ່ອັນໂຮງໝໍ 109 ແລະໂທຫາອ້າຍຮອດເຊໂນ. ໂອ້ ຄັນວ່າແນວນັ້ນກໍງ່າຍຄືກັນ ຄະແນນວ່າຊິໃຫ້ແມ່ໄປນຳ ຈ້າງລົດໂດຍສານໄປກໍດີ. ຫຼືວ່າບອກ ບອກເພິ່ນວ່າໄປລົງຢູ່ເຊໂນ ໄປໂຮງໝໍບັດ ເຮົາບໍ່ຈັກ. ເອີ ບອກວ່າໂຮງໝໍ 109 ກໍໄດ້ ໂຮງໝໍທະຫານ ລົດສາຍທາງເພິ່ນຊິຮູ້ດອກ. ແມ່ນ ແຕ່ໂຕໄປລົງຢູ່ຫັ້ນແຫຼະ ໂທຫາອ້າຍ ມັນບໍ່ຍາກ ຄັນໂຕໄປຮອດເຊໂນນະ. ແມ່ນ. ໂດຍ. ອ້າຍກໍຊິຖ້າຢູ່ພຸ້ນ ເຂົາວ່ານັ້ນຫັ້ນນະ. ໂດຍ. ຄືວ່າ ຄັນບ່າວນິວເພິ່ນຊິເອົາລົດໃຫຍ່ມາຮັບກະ ບໍ່ ເຂົາແມ່ນໄປກວດ ເພິ່ນວ່າຊິເອົາລົດຈັກນະມາຮັບ ເອົາເຮົາໄປພຸ້ນ. ໄປພຸ້ນ ເພິ່ນຊິເອົາລົດຈັກ ຄຳວ່າ ເພາະວ່າ ແມ່ນ ເພາະວ່າໃນໃຈກະ ຄັນວ່າຄັກແນ່ກະຢາກໃຫ້ແມ່ໄປນຳໂລດ ຄັນວ່າເພິ່ນບໍ່ຕິດບໍ່ຄາວຽກຫັ້ນນະ. ໂດຍ. ມັນຈັ່ງຊິໄດ້ປຶກສາຫາລືກັນເລີຍ ສົມມຸດວ່າເປັນອັນນີ້ອີ່ຫຼີກະໃຫ້ແມ່ໂຕໄປຟັງນຳກັນຫັ້ນນະ. ໂດຍ. ຜົນກວດອອກມາມັນເປັນແນວນີ້ແນວນີ້ ໃຫ້ລາວໄປຟັງນຳກັນເລີຍ ວ່າຊັ້ນຊະ. ໂດຍ. ຄັນວ່າລາວບໍ່ຄາວຽກ ມີແຕ່ວ່າມື້ແລງໂຕໄປລົມກັບແມ່ໂຕ ແລ້ວກະອ້າຍກະຊິລົມກັບທີມງານເຂົາ ບ່າວນ້ອງບ່າວນິວ ແລ້ວກະຫຼາຍຄົນກ່ອນວ່າ ມື້ອື່ນຊິພານ້ອງໄປກວດນີ້ ວ່າງບໍ່ຫັ້ນນະ. ນັ້ນກະ ຄັນເພິ່ນຊິເອົາລົດໃຫຍ່ຂຶ້ນມາຮັບກະໃຫ້ເພິ່ນມາຮັບ ຄັນວ່າ ຂີ່ລົດສາຍທາງ ຄັນວ່າເພິ່ນຄາວຽກກະໃຫ້ຂີ່ລົດສາຍທາງ ແລ້ວຂາກັບຂຶ້ນມາ ແລ້ວຈັ່ງໃຫ້ເພິ່ນມາສົ່ງກະໄດ້. ໂດຍ. ອັນນັ້ນຫັ້ນນະ ວ່າຂີ່ລົດສາຍທາງນ້ອງນ້ອຍກະໄປເປັນຢູ່ດອກເນາະ. ເປັນຢູ່. ອັນນັ້ນຢູ່ພີ່ນ້ອງເອີຍ. ຂໍແຄ່ວ່າມີເງິນ. ມີເງິນ ມັນກະບໍ່ແພງດອກ ຂີ່ລົດສາຍທາງກະບໍ່ເກີນຄົນລະ 50 ດອກລະວ່າ. ໂດຍ. ບໍ່ ຄົນລະ 50-60 ພັນດອກພີ່ນ້ອງເອີຍ ເພາະວ່າມັນກະບໍ່ໄດ້ໄກ ເຊໂນດົງເຫັນພີ່ນ້ອງເອີຍ. ໂດຍ. ນັ້ນແຫຼະ ກະມາແຈ້ງບອກພໍ່ແມ່ພີ່ນ້ອງ FC ນຳກັນເລີຍພີ່ນ້ອງເນາະ. ເລື່ອງວ່າຊິໄປກວດຢູ່ໄທຫາ ໜ້າຈະບໍ່ໄດ້ໄປແລ້ວເນາະ. ໂດຍ. ໂຕກະເຫັນດີບໍ່ ສົມມຸດວ່າໄປກວດຢູ່ນີ້ກະ? ກະເຫັນດີ. ກໍຕ້ອງຖາມໂຕອີກເທື່ອໜຶ່ງວ່າ ໂຕອັນໂອເຄບໍ່ ສົມມຸດວ່າອ້າຍພາໄປກວດຢູ່ບ້ານເຮົາ ເພາະວ່າບໍ່ແມ່ນຫຍັງດອກພີ່ນ້ອງເນາະ ຄືທີແລກຫັ້ນນ້ອງປັດໄຊ ຊິຂໍອະທິບາຍກ່ອນໜ້ອຍໜຶ່ງພີ່ນ້ອງເນາະ. ໂດຍ. ມັນກະມີບາງຄົນເພິ່ນກະບໍ່ເຂົ້າໃຈພີ່ນ້ອງເນາະ FC ບາງຄົນເພິ່ນກະບໍ່ເຂົ້າໃຈ ຄືເພິ່ນວ່ານ້ອງປັດໄຊ ຄັນວ່າພານ້ອງນ້ອຍມາກວດຢູ່ໄທນີ້ ຜ່າຕົງຜ່າຕັດນີ້ ມັນຊິເສຍຄ່າໃຊ້ຈ່າຍຫຼາຍໃດ໋ ຄັນເຮົາໄດ້ມານົງມານອນອີກກະ ມັນຊິອັນ ຄ່າໃຊ້ຈ່າຍ ເວົ້າງ່າຍໆ ກະ ໂດຍ ແລ້ວກະໄປມາມັນກະຊິຍາກອີກ ເພິ່ນວ່າ. ໂດຍ ບາງຄົນເພິ່ນເວົ້າວ່າເປັນແສນພຸ້ນລະ. ຄືແບບນີ້ພີ່ນ້ອງເນາະ ຄວາມຄິດນ້ອງປັດໄຊທີແລກຫາ ບໍ່ແມ່ນວ່າຊິພານ້ອງເພິ່ນໄປຜ່າຕັດຢູ່ໄທໃດ໋ພີ່ນ້ອງເອີຍ. ພາໄປກວດເບິ່ງໃຫ້ມັນແນ່ຊັດບໍ່? ແມ່ນ ພາໄປກວດເບິ່ງຊື່ໆ ບໍ່ແມ່ນວ່າຊິພານ້ອງເພິ່ນ ສົມມຸດວ່າຜູ້ເພິ່ນຕວດແລ້ວຜ່າຕັດຢູ່ໄທ ບໍ່ແມ່ນພີ່ນ້ອງເອີຍ. ຄືສົມມຸດວ່າຮູ້ຜົນຕວດປຶບ ເຮົາກໍຕ້ອງໄດ້ພານ້ອງເພິ່ນກັບມາບ້ານ. ໂດຍ. ກັບມາບ້ານມາປຶກສາກັນ ວ່າຊິໄປ ວ່າຊິໄປປາດບໍ່ ປາດຢູ່ໃສ. ໂດຍ. ສົມມຸດວ່າອັນນັ້ນຫັ້ນນະ ອັນນີ້ອະທິບາຍໃຫ້ຄົນເພິ່ນບໍ່ເຂົ້າໃຈ ເພິ່ນກໍເຫັນຢູ່ນຳ ບໍ່ໃຊ່ອ່ານຄອມເມັນກັນເນາະ. ເຮົາກໍເຂົ້າໄປເບິ່ງ. ບາງຄົນກໍບໍ່ເຂົ້າໃຈຫັ້ນແຫຼະພີ່ນ້ອງ ບາງເທື່ອເພິ່ນເບິ່ງຄລິບບໍ່ຈົບ ເບິ່ງໜ້ອຍໜຶ່ງແລ້ວກະເລື່ອນຜ່ານຈັ່ງຊີ້ນະ. ໂດຍ ແລ້ວກໍຄອມເມັນບໍ່? ແມ່ນ ແລ້ວກໍຄອມເມັນກ່ອນ ກໍຄືເວົ້າງ່າຍໆ ກໍຊິພານ້ອງເພິ່ນໄປກວດກັບອ້າຍລີຫັ້ນແຫຼະທີແລກນະ ເພາະວ່າອ້າຍລີເພິ່ນກໍວ່າເລື່ອງລົດເລື່ອງລາງຫາບໍ່ຍາກເນາະ ເຮົາຄຸຍກັນຕອນແລກໆນະພີ່ນ້ອງເອີຍ. ໂດຍ. ເປັນຫຍັງນ້ອງບັດໄຊຄືຢາກພານ້ອງເພິ່ນໄປກວດຢູ່ໄທ? ເພາະວ່າຫຼາຍຄູ່ຫຼາຍຄົນເພິ່ນກໍວ່າໄປກວດຢູ່ໄທນີ້ ມັນຊິແນ່ຊັດ ມັນຊິເຫັນ ໂດຍ ແບບວ່າລະອຽດກວ່າຫັ້ນນະ. ໂດຍ. ວ່ານ້ອງເພິ່ນຫາເປັນໂລກນີ້ແທ້ບໍ່? ໂດຍ ແລ້ວກໍເຄື່ອງມືເພິ່ນກໍທັນສະໄໝ. ຢູ່ບ້ານເຮົານີ້ກໍກວດໄດ້ຢູ່ ແຕ່ວ່າຢ້ານແບບວ່າມັນບໍ່ໝັ້ນໃຈຫັ້ນນະ ຢ້ານແບບວ່າໄປບ່ອນທີ່ແບບມັນອັນນັ້ນເລີຍພີ່ນ້ອງເອີຍ. ແມ່ນເລີຍ. ຄືແມ່ອ້າຍກໍຕອນນັ້ນກໍລາວກໍເຄີຍກວດຢູ່ບ້ານເຮົານີ້ກໍ ມັນກໍແບບກວດມາມັນກໍແບບຍັງບໍ່ຄັກ. ໂດຍ. ມັນຍັງບໍ່ຄັກແຫຼະ ມັນ ໄປ ຢາກໄປບ່ອນສຸດເລີຍນະເນາະ ໄປບ່ອນມັນຈົບເລີຍ. ໂດຍ. ກໍແມ່ນຢູ່ນີ້. ແລະບາດນີ້ແຫຼະ ຄັນວ່າເພິ່ນວ່າຢູ່ບ້ານເຮົານີ້ກະເລື່ອງໄດ້ໃຫ້ມັນໄດ້ພີ່ນ້ອງເນາະ ແລ້ວບາດນີ້ເພິ່ນກໍເລີຍວ່າຕົກລົງຊິພານ້ອງເພິ່ນໄປກວດຢູ່ບ້ານນີ້ກະໂອເຄເນາະ. ໂດຍ. ກະຄືບໍ່ໄດ້ຂ້າມພີ່ນ້ອງເອີຍເນາະ ສະຫຼຸບແລ້ວກະ ກວດຢູ່ລາວ ຊິກວດຢູ່ບ້ານເຮົາວ່າຊັ້ນຊະເນາະ. ໂດຍ. ແລ້ວກະມື້ອື່ນເລີຍນີ້ເດ້ພີ່ນ້ອງ ຄັນວ່າຊິກວດຢູ່ບ້ານເຮົາ ກໍຊິພານ້ອງເພິ່ນໄປມື້ອື່ນເລີຍ. ໃຫ້ມັນຮູ້ກັນໄປເລີຍວ່າເປັນຫຍັງ ໂລກຫຍັງກັນແທ້ເນາະ. ກະຖາມວ່າໂຮງໝໍໃຫຍ່ບໍ່ ຢູ່ອັນເຊໂນນີ້ ກະຖືວ່າສຸດແຫຼະພີ່ນ້ອງເນາະ. ຄະແນນວ່າສຸດອີ່ຫຼີ ກະຄະແນນວ່າແບບເປັນໂລກຮ້າຍແຮງອີ່ຫຼີ ກະໂຮງໝໍແຂວງ ໂຮງໝໍສະຫວັນນະເຂດພຸ້ນ. ຕອນທີ່ແມ່ອ້າຍຜ່າຕັດຫາກະເພິ່ນໄປຜ່າຕັດຢູ່ໂຮງໝໍແຂວງ ແຕ່ວ່າໂຮງໝໍອັນທີ່ວ່າຊິພາເຈົ້າໄປກວດນີ້ກະ ເພິ່ນກະຜ່າຕັດໄດ້ຢູ່ ເພາະວ່າເພິ່ນກະເປັນໂຮງໝໍໃຫຍ່ເຕີບຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ປາດເອົາຫຼອກເອົາລູກອອກ ແປວ່າປາດຫຍັງເພິ່ນເອີ້ນ ໃສ່ຕິ່ງ ປາດໃສ່ຕອກໃສ່ຕິ່ງ ປາດລູກອອກ ຄືໃນແບບມັນບໍ່ໜັກຫັ້ນນະ ເພິ່ນກະເຮັດໄດ້ຄືກັນ. ໂດຍ. ກະປະມານນັ້ນແຫຼະ ເລື່ອງຜ່າຕັດ ເລື່ອງຜ່າຕັດ ເລື່ອງຊິພາໄປກວດ. ໂດຍ. ແຕ່ວ່າມື້ແລງເຮົາຈັ່ງໂທຫາກັນອີກເທື່ອໜຶ່ງເນາະ. ໂດຍ. ຄຸຍກັນພີ່ນ້ອງເອີຍ ວ່າຊິເອົາແນວໃດຕໍ່ວ່າຊັ້ນຊະ ເພາະວ່າເອື້ອຍອ້າຍລາວກະອັນເປັນແພດຢູ່ໃນຫັ້ນ. ໂດຍ. ເອື້ອຍຂອງອ້າຍນີ້ກໍໄດ້ ດຽວຊິໄປຖາມເອື້ອຍອີກ ຄະແນນວ່າເຮົາໄດ້ຜ່າຕັດຫັ້ນນະ ຖາມໃຫ້ເອື້ອຍລາວເລື່ອງຊັ້ນຊີ້ ກໍບໍ່ຍາກດອກພີ່ນ້ອງເອີຍ ຄະແນນວ່າມັນເປັນແທ້ກະ ເລື່ອງຜ່າຕົງຜ່າຕັດນີ້ ຂໍແຄ່ເຮົາມີເງິນຫັ້ນແຫຼະ ເວົ້າງ່າຍໆກະ. ໂດຍ. ຂໍແຄ່ເຮົາມີເງິນເຖິງ ເພິ່ນກະຈັດການໃຫ້ໄດ້ພີ່ນ້ອງເອີຍ ຄັນເຮົາບໍ່ມີເງິນນີ້ກະຍາກຢູ່. ໂດຍ. ເພາະວ່າຕອນນີ້ເງິນຄຳກະ ມັນກະພ້ອມແຫຼະພີ່ນ້ອງເນາະ ນ້ອງບັດໄຊວ່າ ຄືຄ່າຢູ່ຄ່າກິນນີ້ກະ ຄະແນນວ່າຜ່າຕັດຢູ່ໂຮງໝໍຫັ້ນ ໃກ້ຮ້ານນະ ອ້າຍຫັ້ນ ມັນກະຊິຊື້ກະຊື້ດຳຄາບຫັ້ນນະ ຊື້ບາງຄາບ. ໂດຍ. ຄືບາງເທື່ອກະແທບຊິບໍ່ໄດ້ຊື້ເລີຍແຫຼະ ແບບບາງເທື່ອ ຢູທູບເບີເພິ່ນໄປຢ້ຽມໄປຢາມກະ ເພິ່ນກະຊື້ໄປຝາກ ເພາະວ່າໃນເຂດແບບນີ້ກະຄືເຫັນພີ່ນ້ອງ ຕອນຊ່ວງນ້ອງແຕຫັ້ນກະ ຫຼາຍຄູ່ຫຼາຍຄົນໄປຢ້ຽມເນາະ. ໂດຍ. ຄືມັນໃກ້ຮ້ານອ້າຍອີກ ອ້າຍກັບເລື່ອງຂອງຢູ່ຂອງກິນກະພໍຊ່ອຍໄດ້ຢູ່ ເລື່ອງເຂົ້າກັບນ້ຳ ເຮົາບໍ່ໃຫ້ຍາກນຳພີ່ນ້ອງເນາະ. ໂດຍ. ກະພໍໄດ້ຢູ່ພີ່ນ້ອງເອີຍ ເຂົ້ານ້ຳກະບໍ່ໃຫ້ໜຶ້ງບໍ່ໃຫ້ຊື້ດອກເນາະ ຄັນວ່າໄດ້ຜ່າຕັດອີ່ຫຼີ ຂອງຢູ່ຂອງກິນ ມີຫຍັງກະກິນໄປນັ້ນແຫຼະເນາະ. ໂດຍ ໄດ້ເບິດ. ເພາະວ່າ ເວົ້າງ່າຍໆ ກະເລື່ອງຂອງກິນນີ້ບໍ່ຍາກວ່າຊັ້ນຊະ ສ່ຳແມ່ນ້ອງນ້ອຍຜູ້ດຽວກະຊິກິນຫຼາຍສ່ຳໃດພີ່ນ້ອງເນາະ. ໂດຍ. ເພາະວ່ານ້ອງນ້ອຍສົມມຸດວ່າໄດ້ຜ່າຕັດກະ ມັນກະ ນ້ອງເພິ່ນກະຊິກິນຍັງບໍ່ໄດ້ຫຼາຍປານໃດເນາະ ບໍ່ຮູ້ພີ່ນ້ອງເອີຍ ກະຊິຢູ່ຈັກມື້ອີກ ເຮົາກະບໍ່ຮູ້ ໂຕນີ້ກະອີງຕາມກັບນ້ອງເພິ່ນພີ່ນ້ອງເອີຍ ສົມມຸດວ່າໄດ້ຜ່າຕັດເນາະ. ໂດຍ. ໂດຍ. ກະປະມານນັ້ນແຫຼະຊະເດີ ມີແຕ່ວ່າແຈ້ງບອກປະມານນັ້ນພີ່ນ້ອງເອີຍ. ໂດຍ. ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງ. ໂດຍ. ເມືອກະລົມກັບແມ່ ເມືອກະ ໂດຍ. ແລ້ວກະຄຸຍກັນລົມກັນ ວ່າແນວໃດກະແຊັດມາຫາອ້າຍເພິ່ນກະໄດ້. ວ່າປະໄປດົນກະອາດຈະ ລຸກລາມໄປເນາະ. ແມ່ນ. ເພາະວ່າຕອນນີ້ເຮົາບໍ່ຮູ້ເດ້ວ່າມັນເປັນແທ້ບໍ່ ແລ້ວມັນໃຫຍ່ສ່ຳໃດຫັ້ນນະ. ໂດຍ. ເພາະນ້ອງນ້ອຍເພິ່ນບໍ່ໄດ້ ຫຼາຍຄົນເພິ່ນກະວ່າບໍ່ເຈັບວ່າ. ໃຊ່ໄໝ? ຮະ? ເມື່ອຍແລ້ວພີ່ນ້ອງເອີຍ ເວົ້າກະເມື່ອຍ ມັນຮ້ອນ. ຂະໜາດອັນນັ້ນຍັງຮ້ອນຢູ່ເລີຍ ຈັກໂມງ ແມ່ນ 5 6 ໂມງແລ້ວບໍ່ ຍັງ ແດດ 5 ໂມງເຄິ່ງ ເກືອບ 6 ແລ້ວ 6 ໂມງຍັງ. ໄປຊະ ດຽວອ້າຍກະຊິໄດ້ຂໍຈົບຄລິບກ່ອນບັດນີ້ເດີ. ໂດຍ. ແຕ່ວ່າບໍ່ຕ້ອງໃຫ້ຄິດຫຍັງຫຼາຍຫັ້ນແຫຼະ ມັນທຸກສິ່ງທຸກຢ່າງຕ້ອງຜ່ານໄປໄດ້ໂດຍດີ. ໂດຍ. ບໍ່ແມ່ນເມື່ອນອນຊິນອນກະບໍ່ຫຼັບ ຢ້ານຈັ່ງຊັ້ນຈັ່ງຊີ້ ບໍ່ຕ້ອງຢ້ານດອກ. ໂອ້ ຫຼັບ. ຂີ້ຢາແຕ່ລະມື້ມາ ຈົນບໍ່ເມື່ອຍຫຍັງ ຫຼັບ. ບໍ່ຢາກໃຫ້ຄິດຫຼາຍຫັ້ນແຫຼະ ມີແຕ່ເມືອກະໃຫ້ປຶກສາລົມກັນກັບແມ່ ແລ້ວກະບອກພໍ່ນຳເດີ ວ່າມື້ອື່ນນີ້ທາງອ້າຍເພິ່ນຊິພາໄປກວດ. ໂດຍ ໂດຍ. ໄປຊະ ລ່ຳລາແຫຼະພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ຜິດພາດປະການໃດກະຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີ. ໂດຍ ບາຍ. ໂອ້.